ສະບາຍດີໝູ່ເພື່ອນ ມາເບິ່ງ ເຮົາຊິມາຈັບປາຢູ່ທີ່ຄອງໄສ້ໄກ່ເນາະ ຄອງໄສ້ໄກ່ທີ່ຂຸດໃໝ່ ບ່ອນດິນຖົມນະ. ຊ່ວງນີ້ບໍ່ມີຝົນຕົກ ແລ້ວກໍບໍ່ມີພາຍຸ ປ່ອຍນ້ຳເຂົ້ານ້ຳອອກ ນ້ຳກໍເລີຍແຫ້ງ ແລ້ວປາກໍຕາຍເນາະ. ເຮົາກໍຈະມາຈັບໄປໃສ່ໜອງໃຫຍ່. ມື້ນີ້ເຮົາມາຈັບກໍໄດ້ເຄິ່ງຄຸເນາະທຸກຄົນ ປານ້ອຍ ປາກາງ. ເຮົາຈະໄປປ່ອຍຢູ່ບ່ອນໃໝ່ ໃຫ້ມັນຢູ່ບ່ອນໜອງໃຫຍ່ດີກວ່າ. ປາທັງໝົດກໍໄດ້ເທົ່ານີ້ນະທຸກຄົນ ຈະໄດ້ໂຕກົບສອງໂຕ. ເຮົາຈະເລືອກໂຕກົບອອກມາໄວ້ກິນ ແລ້ວກໍໂຕປາເຮົາກໍຈະປ່ອຍລົງໜອງໃຫຍ່ ເພື່ອໃຫ້ມັນມີຊີວິດຢູ່ລອດຕໍ່ໄປນະທຸກຄົນ. ເດ້ ປ່ອຍປາລົງໜອງແລ້ວ ຂໍໃຫ້ໃຫຍ່ ໃຫ້ອອກແມ່ແຜ່ລູກເດີ້.